ສົມເດັດພະເຈົ້າອະນຸກໍໄດ້ແຕ່ງພະລາຊະສານ ແລະ ເຄື່ອງມຸງຄຸນບັນນາການ ໃຫ້ນັກພູມິນກັບຂ້າລາຊະການ 50 ຄົນ ຂຶ້ນໄປຖວາຍພະເຈົ້າມັນທາຕຸລາດ ເຈົ້ານະຄອນຫຼວງພະບາງ, ທັງຊັກຊວນເກ້ຍກ່ອມໃຫ້ຮ່ວມມືກັນທຳການກູ້ຊາດ ແລະ ໃຫ້ລືມຄວາມເກົ່າຄວາມຫຼັງເສຍ. ຝ່າຍພະເຈົ້າມັນທາຕຸລາດກໍສະແດງທ່າທີຄືກັບວ່າເຕັມພະໄທທີ່ຈະຮ່ວມມື, ແຕ່ເມື່ອນັກພູມິນກັບບ່າວໄພ່ກັບຄືນສູ່ວຽງຈັນແລ້ວ, ພະເຈົ້າມັນທາຕຸລາດກໍໄດ້ແຕ່ງໃຫ້ເຈົ້າສຸກກະເສີມ ລາຊະບຸດຜູ້ກົກ ລົງໄປກຸງເທບ ເພື່ອທູນເຫດການທີ່ພະເຈົ້າອະນຸວົງຈະຍົກທັບລົງໄປຕີກຸງເທບ, ໂດຍຫວັງຈະເອົາດີກັບຄົນຊາດອື່ນ ເພື່ອຈະໃຫ້ໄທຍົກຍ້ອງວ່າຕົນເປັນຜູ້ຈົງຮັກພັກດີຕໍ່ໄທ, ແລ້ວຍົກຕົນຂຶ້ນເປັນໃຫຍ່ໃນແຜ່ນດິນລ້ານຊ້າງ. ເມື່ອໄທຮູ້ຕົວແລ້ວ ກໍຈັດການປ້ອງກັນປະເທດໄວ້ລ່ວງໜ້າທັນ.